ວິຖີເດັກວັດ EP ນີ້ເຮົາມາຕ່າງປະເທດເດີທຸກຄົນ. ຮອບນີ້ກໍຄືເດີນທາງເປັນຮອບທີເທົ່າໃດບໍ່ຮູ້ເລີຍທີ່ເຮົາໄປຕ່າງປະເທດ. ຄັ້ງນີ້ເຮົາມາມາເລເຊຍເດີ ເປັນງານອີກວນເຕົ້າ ເອີ້ນວ່າເປັນງານລວມສາຍທຳທຸກສາຍ ລວມ 10 ປະເທດອາຊຽນເນາະ ກໍວ່າໄດ້. ແຕ່ວ່າຄົນນັ້ນກໍຄືມາທົ່ວໂລກອີ່ຫຼີ ເຫັນຫຼາຍໆປະເທດ ຫຼາຍໆສາຍມາລວມໂຕກັນ. ໃນງານນີ້ກໍຄື 2 ປີຈັດຄັ້ງໜຶ່ງ ຈັດມາຄັ້ງນີ້ກໍຄືເປັນຄັ້ງທີສອງແລ້ວ. ຄັ້ງທີໜຶ່ງນັ້ນກໍຄືຈັດຢູ່ທີ່ປະເທດສິງກະໂປ. ຄັ້ງນີ້ ຄັ້ງທີສອງນີ້ກໍຄືປະເທດມາເລເຊຍເປັນເຈົ້າພາບເດີທຸກຄົນ. ອັນນີ້ບັນຍາກາດມາຝາກທຸກໆຄົນ. ການຕ້ອນຮັບດີແຮງ ອາຫານຄືແບບເລີດບໍ່ໄຫວ ບໍ່ວ່າຈະເປັນທີ່ພັກໂຮງແຮມເນາະ ກໍເປັນຂອງຍາດຕິທຳສາຍຟາອີຊົງເຕີຂອງເຮົາເອງ ເປັນຈຽງຊື່ແລ້ວ. ໂອ້ໂຫ ເຫັນແລ້ວແບບວ່າເປັນຕາສະອອນສະອອນ ງານທຳມະກໍຄືຈະເລີນກ້າວໜ້າໄປກວ້າງໄກແຮງ ເຜີຍແຜ່ໄປກວ້າງໄກແຮງ. ເຮົາກໍເປັນແຄ່ຄົນຕົວນ້ອຍໆທີ່ຢູ່ປະເທດລາວເນາະ ກໍຍັງບໍ່ໄດ້ແບບວ່າມີສະຖານທຳໃຫຍ່ ມີວັດໃຫຍ່ ຫຼືມີຜູ້ຄົນທີ່ເຂົ້າໃຈທຳມະ ໄດ້ຮັບທຳມະຫຼາຍຄືກັບປະເທດອື່ນໆເລີຍ. ແຕ່ອັນນີ້ເຮົາເຫັນໄດ້ເລີຍວ່າເຂົາເຈົ້ານະເປັນຍາດຕິທຳທີ່ບຸກເບີກລຸ້ນເກົ່າໆ 40-50 ປີ ບາງຄົນກໍຄື 30 ປີອັບແລ້ວ ຈາກທີ່ເຫັນຢູ່ທີ່ມາເລເນາະ 40-50 ປີນີ້ກໍຄືຈາກໄຕ້ຫວັນ ແຕ່ມາເລເຊຍນີ້ ລຸ້ນເດີມໆນີ້ກໍຄື 30-40 ປີຂຶ້ນແລ້ວ ມາຕ້ອນຮັບຍາດຕິທຳກໍຄືດ້ວຍຄວາມແບບຈິງໃຈ ອ່ອນນ້ອມເຂົ້າຫາ ມາຂັບລົດໃຫ້ ມາດູແລ ມາໃຫ້ບໍລິການທຸກໆຄົນທີ່ມາຮ່ວມງານເນາະ. ອັນນີ້ກໍຄືພາມາ ເຮົາມາທ່ຽວ ພາໄປຮ້ານເຈ ເຫັນໄດ້ເລີຍວ່າ ທຸກຈຸດນັ້ນເພິ່ນກໍຄືໃສ່ໃຈລາຍລະອຽດໃຫ້ອີ່ຫຼີເນາະ. ໃນຄັ້ງນີ້ທີ່ເຮົາໄປເນາະ ກໍຄື 3 ມື້ 2 ຄືນ ເປັນເວລາສັ້ນໆທີ່ມີພາບຄວາມຊົງຈຳເຕັມໄປໝົດເລີຍທຸກຄົນ. ທີ່ຈິງມີພາບຫຼາຍກວ່ານີ້ ແຕ່ວ່າວິດີໂອມັນຍາວກວ່ານີ້ບໍ່ໄດ້ແລ້ວ. ໄປກ່ອນເດີ.